ມື້ນີ້ຂ້າມຫ້ວຍມາ ຊິໄປບິນທະບາດຢູ່ໝູ່ບ້ານຊົນເຜົ່າບຣູຢູ່ຕີນພູເຂົາ ເພາະວ່າຊົນເຜົ່ານີ້ນະ ຕ້ອງຂ້າມເຊ ຂ້າມເຊມາ ເພາະວ່າເຂົາບໍ່ເຄີຍເຮັດບຸນ ບໍ່ເຄີຍໃສ່ບາດ ເພາະເຂົາເຮັດແຕ່ລະປຶບຂ້າງົວຂ້າຄວາຍປີໜຶ່ງ ບຸນຄັ້ງໜຶ່ງຂ້າປະມານ 40-50 ໂຕ. ມື້ນີ້ເຮົາຈະໄປບຸກໄປບິນທະບາດ ວັດດວງເບິ່ງວ່າ ໃຫ້ເຂົາເຫັນພະ ໃຫ້ເຂົາໄດ້ໃສ່ບາດ ໃຫ້ເຂົາໄດ້ຈິດໃຈສົດຊື່ນໜ້ອຍໜຶ່ງເນາະ. ໃຜກະເບິ່ງນີ້ກະໂມທະນາສາທຸນຳກັນ. ຜີກັບພຸດນີ້ຢູ່ຄູ່ກັນເດີ ໂຍມພໍ່ໂຍມແມ່ເນາະ ໃຫ້ເຂົ້າໃຈເດີ. ໃສ່ຜ້າເຫຼືອງໆນີ້ ຫົວໂລ້ນໆນີ້ ສະແດງວ່າເປັນຍາຄູເນາະ. ເປັນຍາຄູນີ້ເພິ່ນໄປຫາແຜ່ເມດຕາ ໃຫ້ສັບພະສັດ ຫຼືວ່າໃຫ້ຜູ້ຄົນໄດ້ໃສ່ບາດ ໄດ້ເຮັດບຸນ ແລ້ວກະເທດທຳມະ ໃຫ້ຍາດໂຍມເຂົ້າໃຈວ່າບາບບຸນຄຸນໂທດ. ເຮັດບຸນໄດ້ບຸນ ເຮັດບາບໄດ້ບາບ. ເຮັດບຸນແນວໃດ? ວິທີເຮັດບຸນກະຄືນີ້ແຫຼະ ເຮົາເຈດຕະນາໃສ່ບາດ ເຈດຕະນາທີ່ຈະເຮັດຄຸນງາມຄວາມດີ ເຈດຕະນາທີ່ສະສົມບຸນບາລະມີ ເຈດຕະນາໜ້ອຍໜຶ່ງກະເປັນບຸນ. ຖ້າເຮົາເຈດຕະນາເຮັດບາບເດ້ ເຮົາຂ້າສັດຕັດຊີວິດ ຄືເຮົາເຮັດບຸນນີ້ແຫຼະນີ້ ຂ້າງົວຂ້າຄວາຍ ເຮັດບຸນຢູ່ແຕ່ບໍ່ລະບາບ. ປຽບສະເໝືອນກັບເຮົາອາບນ້ຳຂີ້ຕົມ ແຕ່ຢາກໃຫ້ສະອາດ ນີ້ ມັນສົມທຽບກັນແບບນີ້. ແຕ່ນີ້ເຮົາຂ້າຊີວິດຜູ້ອື່ນ ແຕ່ເຮົາຢາກໄດ້ບຸນ ມັນບໍ່ໄດ້ໃດ໋. ເຮົາຢາກໄດ້ບຸນ ເຮົາຕ້ອງລະເວັ້ນຈາກການຂ້າຊີວິດໃຜ ໃຜກະຮັກ ແມ່ນບໍ່? ທຸກຄົນຕ້ອງຮັກຊີວິດຕົວເອງ. ເຮົາເກີດມານີ້ກະຮັກແລ້ວນີ້ ຮັກລູກຮັກເມຍແຫຼະ. ໃຜຊິມາຂ້າຊີວິດລູກເມຍເຮົາກະບໍ່ໄດ້ ເຮົາກະບໍ່ຍອມ ແມ່ນບໍ່? ຍ້ອນຫຍັງ? ຍ້ອນເຮົາຮັກຊີວິດຕົວເອງ. ເພາະສະນັ້ນ ເຮົາຮັກສາສິນຫ້າເດີ ບໍ່ໃຫ້ຂ້າ ບໍ່ໃຫ້ບຽດບຽນສັບພະສັດ ຊີວິດຜູ້ອື່ນ ແລະ ຕົນເອງ. ບໍ່ໃຫ້ລັກ ບໍ່ໃຫ້ຂະໂມຍ ບໍ່ໃຫ້ຫຼິ້ນລູກເມຍຊາວບ້ານເຂົາ ບໍ່ໃຫ້ເອົາລູກຊາວບ້ານເຂົາ ທັງທີ່ຍັງບໍ່ໄດ້ຂໍເນາະ. ບໍ່ໃຫ້ຕົວະ ບໍ່ໃຫ້ຕົ້ມ ບໍ່ໃຫ້ຫຼອກ ບໍ່ໃຫ້ລວງ ບໍ່ໃຫ້ດື່ມນ້ຳເມົາ ແລະ ຂາດສະຕິ ບໍ່ໃຫ້ເສບຢາເສບສິ່ງເສບຕິດ. ອັນນີ້ຫ້າຂໍ້. ຄັນເຮົາຮັກສາບໍ່ໄດ້ທັງຫ້າຂໍ້ ເຮົາຮັກສາຂໍ້ດຽວ ໂຍມພໍ່ໂຍມແມ່ ຄືຮັກສາຈິດຮັກສາໃຈ ບໍ່ໃຫ້ມັນຮ້າຍ